ທີ່ທາງແຂວງຜົ້ງສາລີໄດ້ສະຫຼຸບວຽກງານໄພພິບັດປະຈຳປີ 2024 ແລະ ວາງແຜນການປະຈຳປີ 2025. ກອງປະຊຸມສະຫຼຸບວຽກງານໄພພິບັດປະຈຳປີ 2024 ແລະ ວາງທິດທາງແຜນການປະຈຳປີ 2025 ຂອງແຂວງຜົ້ງສາລີ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 11 ມິຖຸນາ 2025 ນີ້ ຢູ່ທີ່ຫ້ອງປະຊຸມຂອງໂຮງຮຽນເຕັກນິກວິຊາຊີບແບບປະສົມແຂວງ ໂດຍພາຍໃຕ້ການເປັນປະທານຂອງທ່ານ ຄຳເຫຼັກ ໃຈອີສານ ຮອງເຈົ້າແຂວງແຂວງຜົ້ງສາລີ, ປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ, ມີບັນດາທ່ານຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ, ຂັ້ນເມືອງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ດຣ. ບຸນສາລີ ຈິດດາພອນ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມ, ຮອງປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ ກໍໄດ້ຜ່ານຜົນສຳເລັດຂອງກອງປະຊຸມຄຸ້ມຄອງໄພພິບັດທົ່ວປະເທດປະຈຳປີ 2024. ຈາກນັ້ນ, ທ່ານ ບຸນເພັງ ພຸດກັນຍາ ຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ກໍໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານຄຸ້ມຄອງໄພພິບັດປີ 2024 ແລະ ວາງທິດທາງແຜນການປະຈຳປີ 2025 ເຊິ່ງໄລຍະ 1 ປີຜ່ານມາ, ວຽກງານໄພພິບັດແມ່ນເຫດການທີ່ເກີດຂຶ້ນເປັນໄພອັນຕະລາຍທີ່ຮ້າຍແຮງ, ເປັນຕົ້ນເກີດຂຶ້ນຈາກທຳມະຊາດ ຫຼື ມະນຸດສ້າງຂຶ້ນ, ເຊິ່ງສ້າງຄວາມເສຍຫາຍຢ່າງຫຼວງຫຼາຍຕໍ່ສຸຂະພາບ, ຊີວິດ, ຊັບສິນ, ເສດຖະກິດ ແລະ ການດຳລົງຊີວິດຂອງຄົນໃນສັງຄົມ ທັງໃນໄລຍະສັ້ນ ແລະ ກໍໄລຍະຍາວ. ໃນໄລຍະ 1 ປີຜ່ານມາ, ວຽກງານໄພພິບັດໄດ້ເກີດຂຶ້ນພາຍໃນເຈັດເມືອງທົ່ວແຂວງ ຢ່າງເຊັ່ນ ອັກຄີໄພໄຟໄໝ້ເຮືອນ, ລົມພາຍຸພັດເຮືອນ, ນ້ຳຖ້ວມ, ເກີດພະຍາດລະບາດ, ສັດຕູພືດລະບາດ ແລະ ກໍອື່ນໆ, ເຊິ່ງໄດ້ສ້າງຄວາມເສຍຫາຍທັງໝົດ 225.9 ຕື້ກວ່າກີບ. ໃນນີ້ຂົງເຂດພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ຜົນເສຍຫາຍທັງໝົດແມ່ນ 43.4 ຕື້ກວ່າກີບ. ເກີດອັກຄີໄພໄຟໄໝ້ເຮືອນປະຊາຊົນສອງເມືອງ ກໍຄືເມືອງບຸນເໜືອ ແລະ ເມືອງໃໝ່ ຈຳນວນຫ້າຫຼັງຄາເຮືອນ, ຫ້າບ້ານ, ມີຫົກຄອບຄົວ ແລະ ມີພົນລະເມືອງ 33 ຄົນ, ເປັນຍິງ 15 ຄົນ. ມູນຄ່າເສຍຫາຍແມ່ນ 2.8 ຕື້ກີບ. ເກີດໄພນ້ຳຖ້ວມ ແລະ ດິນເຊາະເຈື່ອນຢູ່ໃນເຈັດເມືອງ 96 ບ້ານ, ໄດ້ຮັບຜົນກະທົບຈຳນວນ 19 ບ້ານ, 1028 ຫຼັງຄາເຮືອນ, 2540 ຄອບຄົວ, ພົນລະເມືອງແມ່ນ 10,333 ຄົນ, ເປັນຍິງ 6325 ຄົນ. ເນື້ອທີ່ສວນເສຍຫາຍ 257.07 ເຮັກຕາ, ລວມມູນຄ່າເສຍຫາຍ 30.2 ຕື້ກວ່າກີບ. ເກີດໄພພິບັດລົມພາຍຸໃນຫ້າເມືອງ ກໍຄື ເມືອງຍອດອູ, ເມືອງຜົ້ງສາລີ, ເມືອງບຸນເໜືອ, ເມືອງສຳພັນ ແລະ ກໍເມືອງຂວາ, ຈຳນວນຫ້າບ້ານທີ່ໄດ້ຮັບຜົນກະທົບ ແລະ ກໍສີ່ບ້ານແມ່ນມີ 1348 ຫຼັງຄາ, 2789 ຄອບຄົວ ແລະ ມີພົນລະເມືອງຢູ່ 10,507 ຄົນ, ເປັນຍິງ 5613 ຄົນ. ຫ້ອງການສອງຫຼັງ, ສຸກສາລາໜຶ່ງຫຼັງ ແລະ ກໍໂຮງຮຽນໜຶ່ງຫຼັງ, ສັງກະສີ 30,073 ແຜ່ນ, ກະເບື້ອງ 4276 ແຜ່ນ, ສີແຝກ 220 ແຜ່ນ, ໄມ້ລຽບ 183, ມູນຄ່າເສຍຫາຍແມ່ນ 10.2 ຕື້ກວ່າກີບ. ຂົງເຂດພະແນກໂຍທາທິການ ແລະ ຂົນສົ່ງແຂວງ, ຜົນເສຍຫາຍເສັ້ນທາງຫຼວງແຫ່ງຊາດ ແລະ ທ້ອງຖິ່ນ, ລວມມູນຄ່າເສຍຫາຍທັງໝົດແມ່ນ 182.3 ຕື້ກວ່າກີບ. ຂົງເຂດພະແນກກະສິກຳ ແລະ ປ່າໄມ້ແຂວງ, ຜົນເສຍຫາຍທັງໝົດແມ່ນ 5.1 ຕື້ກວ່າກີບ. ພ້ອມກັນນີ້ກໍຍັງໄດ້ຮັບເຄື່ອງຊ່ວຍເຫຼືອຈາກກະຊວງ, ລວມມູນຄ່າທັງໝົດແມ່ນ 510 ລ້ານກີບ. ນອກຈາກນີ້ຍັງໄດ້ຊ່ວຍເຫຼືອບັນເທົາທຸກສຸກເສີນໃນເບື້ອງຕົ້ນ, ລວມມູນຄ່າທັງໝົດແມ່ນ 101 ກວ່າລ້ານກີບ. ສ່ວນວຽກງານກອງທຶນຄຸ້ມຄອງໄພພິບັດຂັ້ນແຂວງ, ຕໍ່ກັບການເຄື່ອນໄຫວຈັດຕັ້ງປະຕິບັດລາຍຮັບລາຍຈ່າຍ, ບ້ວງເງິນກອງທຶນໄພພິບັດຂັ້ນແຂວງ ຈົນຮອດປີ 2025 ມີເງິນກອງທຶນທັງໝົດແມ່ນ 1.1 ຕື້ກວ່າກີບ. ໃນນີ້ໄດ້ໃຊ້ຈ່າຍທັງໝົດແລ້ວ 378 ລ້ານກວ່າກີບ, ຍອດເຫຼືອຮອດປັດຈຸບັນແມ່ນ 738 ລ້ານກວ່າກີບນັ້ນເອງ. ແລະ ໃນກອງປະຊຸມຄັ້ງນີ້ ຜູ້ເຂົ້າຮ່ວມກໍຍັງໄດ້ຍົກໃຫ້ເຫັນເຖິງຜົນງານອັນພົ້ນເດັ່ນ, ລວມທັງບັນດາຂໍ້ຄົງຄ້າງ, ພ້ອມກັນປຶກສາຫາລືສົນທະນາ, ປະກອບຄຳເຫັນຢ່າງສ້າງສັນ ແລະ ກົງໄປກົງມາຢ່າງພາວະວິໄສ, ດ້ວຍຄວາມຮັບຜິດຊອບສູງ, ເພື່ອເຮັດໃຫ້ການຕອບໂຕ້ວຽກການໄພພິບັດທີ່ອາດຈະເກີດຂຶ້ນໃນຕໍ່ໜ້າ ໃຫ້ມີປະສິດທິພາບ ແລະ ສາມາດຈັດຕັ້ງປະຕິບັດໃຫ້ມີປະສິດທິຜົນນັ້ນເອງ ໃນການຮັບມືກັບໄພພິບັດທີ່ອາດຈະເກີດຂຶ້ນເພີ່ມຕື່ມ. ດັ່ງນັ້ນແລ້ວ ເພິ່ນກໍໄດ້ມີການສະຫຼຸບໃນໄລຍະປີທີ່ຜ່ານມາເນາະ ກໍຄືປີ 2024 ສຳລັບ ການໄພພິບັດທັງໝົດທີ່ມີຜົນເສຍຫາຍ. ພ້ອມດຽວກັນນັ້ນກໍມີການວາງແຜນຮັບມືສຳລັບປີ 2025 ອີກດ້ວຍ. ທັງໝົດກໍຕ້ອງຂໍຂອບໃຈພາບຂ່າວຄັ້ງນີ້ຈາກແສງຄຳ ສາລີວັນ.